ທານັງເມ ປະລິສຸດທັງ ອາສະວະຂະຍາວະຫັງ ນິບພານະປັດຈະໂຍ ໂຫຕຸ ອະນາຄະເຕກາເລ ສາທຸ ອິມານິ ມະຍັງ ພັນເຕ ບິນທະປາຕານິ ພັດຕານິ ມັດຕະກະພັດຕານິ ປັດຈະຍະທະນານິ ອັດຖະປະລິຂາລານິ ສັບປະບໍລິວາລານິ ປະຕິຄັນຫາຕຸ ອະທິນນັນຈະ ອາ ພິກຂຸສັງໂຄ ອິມານິ ມະຍັງ ພັນເຕ ບິນທະປາຕານິ ພັດຕານິ ປັດຈະຍະທະນານິ ອັດຖະປະລິຂາລານິ ສັບປະບໍລິວາລານິ ພິກຂຸສັງຄັດສະ ໂອໂນສະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ສຸດເພິ່ນເດີ ເມື່ອກີ້ລືມ ບິນທະປາຕານິ ພັດຕານິ ປັດຈະຍະທະນານິ ສັບປະບໍລິວາລານິ ອັດຖະປະລິຂາລານິ ປະຕິຄັນຫາຕຸ ອັມຫາກັນເຈວະ ມາຕາປິຕຸ ອະທິນນັນຈະ ຍາຕະການັນຈະ ກາລະກະຕານັງ ທີຄະລັດຕັງ ຫິຕາຍະ ສຸຂາຍະ ຂ້າແດ່ພະພິກຂຸສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຊຶ່ງເຂົ້າບິນທະບາດ ພັດຕາຫານ ປັດໄຈຍະທານ ແລະກອງອັດຖະ ແລະເຄື່ອງບໍລິວານທັງຫຼາຍເຫຼົ່ານີ້ ໃຫ້ແດ່ພະພິກຂຸສົງ. ຂໍພະພິກຂຸສົງຈົ່ງຮັບ ຊຶ່ງເຂົ້າບິນທະບາດ ພັດຕາຫານ ປັດໄຈຍະທານ ແລະກອງອັດຖະ ແລະເຄື່ອງບໍລິວານທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ແລະເພື່ອຄວາມສຸກ ຄວາມຈະເລີນ ໃຫ້ແດ່ພວກຂ້ານ້ອຍທັງຫຼາຍ. ວັດຖຸທານທັງຫຼາຍເຫຼົ່ານີ້ ທີ່ພວກຂ້ານ້ອຍໄດ້ໃຫ້ທານດີແລ້ວ ຂໍຈົ່ງເປັນວັດຖຸທານອັນບໍລິສຸດ, ຂໍໃຫ້ເຖິງຊຶ່ງຄວາມສິ້ນໄປແຫ່ງອາສະວະກິເລດ ເຄື່ອງດອງສັນດານ ແລະຂໍຈົ່ງເຖິງຊຶ່ງພະນິບພານ ໃນອະນາຄົດຕະການເບື້ອງໜ້ານັ້ນເທີນ. ອິທັງໂນ ຍາຕິນັງໂຫຕຸ ສຸຂິຕາໂຫນຕຸ ຍາຕະໂຍ. ສ່ວນບຸນກຸສົນທີ່ຝູງຂ້າທັງຫຼາຍໄດ້ກະທຳແລ້ວໃນວັນນີ້ ຈະຂໍອຸທິດໄປໃຫ້ແກ່ ອ້າຍຄຳເຜີຍ ດາລາເພັດ ຜູ້ເປັນສາມີ ເປັນພໍ່ ເປັນຍາດຕິພີ່ນ້ອງທີ່ໄດ້ລ່ວງລັບໄປແລ້ວນັ້ນ, ຂໍເພິ່ນຈົ່ງມາຮັບເອົາສ່ວນບຸນກຸສົນທີ່ຝູງຂ້າທັງຫຼາຍໄດ້ອຸທິດໃຫ້ ເໝືອນດັ່ງຕົນໄດ້ກະທຳເອງນັ້ນເທີນ. ຖ້າອ້າຍຄຳເຜີຍເພິ່ນຫາກຍັງບໍ່ຮູ້ ຫຼືມາຮັບເອົາບໍ່ໄດ້, ຂໍເຊີນເທບພະເຈົ້າ ເຫຼົ່າເທວະດາທັງຫຼາຍ ຈົ່ງໄດ້ນຳເອົາຂ່າວບຸນກຸສົນເຫຼົ່ານີ້ໄປບອກໃຫ້ເພິ່ນ. ຖ້າເພິ່ນຫາກຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າເພິ່ນເຖິງສຸກແລ້ວ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າ ເຂົ້າສູ່ສຸຄະຕິພົບນັ້ນດ້ວຍເທີນ. ສາທຸ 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 ໂອເຄເດີ ສາທຸ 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 ຕິດຂ້ອງ ສາທຸ ຕິດຂ້ອງ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສຳມາຈາໂລກາ ສະຫັນຕະຕິ ກະຕັນສະລິຍັງ ທີວະລັງ ອະຍາຈະກັງ ສັນຕິຕະສັດຖາ ປະລະສັງຄະສາຕິກັງ ເອເສ ພຸກັມມັງ ອະນຸກັມປິມັງ ປັດສະ. ສາທຸ. ນີ້ ອັນນີ້ກໍປັນກັກ ກັນຕາລູກ ກັນໂອມ. ຮະ? ກັນເບິດນະ ມາຢູ່ຄືກັນ ມີທ່າ ອັນນີ້ກໍຂຶ້ນຕົວນີ້ ຂຶ້ນຕົວນີ້ ຂັບມາໃຫ້ແດ່ ຂັບມາ. ກົດ ຈັດຕົວນີ້ທີ່ພຸ້ນ ກົດໂຕ ດີ ດີ ກົດ ຕົວນີ້ ໃຊ່ ໃຊ່ ໃຊ່. ບໍ່ເຫັນ ນີ້ແຫຼະ 42 ໄກ 42 ຂຶ້ນນັ້ນແຫຼະ ຂຶ້ນນັ້ນແຫຼະ ນີ້ ຂຶ້ນນັ້ນແຫຼະ. 43 ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ວິປະຕິປະຕິພາຍະ ສັບພະສັບພະສິດທິຕິຍາ ສັບພະທຸກຂະວິນາສາຍະ ປະລິດຕັງ ຄຸລຸດຖະມັງຄະລັງ. ວິປະຕິປະຕິພາຍະ ສັບພະສັບພະສິດທິຕິຍາ ສັບພະພາຍະວິນາສາຍະ ປະລິດຕັງ ຄຸລຸດຖະມັງຄະລັງ. ວິປະຕິປະຕິພາຍະ ສັບພະສັບພະສິດທິຕິຍາ ສັບພະໂລກະວິນາສາຍະ ປະລິດຕັງ ຄຸລຸດຖະມັງຄະລັງ. ສັກກະຈັງ ອາຣາທະນັງ ກະໂຣມະ. ຄາລະວະພ້ອມກັນເນາະ. ກາເຍນະ ວາຈານະ ວະເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອັດຖະຍັນຕັງ ກາລັນຕະເຣ ສັງວະລິຕຸງ ວະພຸດເທ. ກາເຍນະ ວາຈານະ ວະເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ອັດຖະຍັນຕັງ ກາລັນຕະເຣ ສັງວະລິຕຸງ ວະທຳເມ. ກາເຍນະ ວາຈານະ ວະເຈຕະສະວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫາຕຸ ອັດຖະຍັນຕັງ ກາລັນຕະເຣ ສັງວະລິຕຸງ ວະສັງເຄ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອາຍັນຈະໂຂ ທັກຂິນາ ທິນນາ ສັງຄຳຫິ ສຸປະຕິດຖິຕາ ທີຄະຣັດຕັງ ຫິຕາຍັດສະ ຖານະໂສ ອຸປະກຳປະຕິ ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປານິນັນຕິ ອິໂຕປະລັງ ທຳມັງ ສັກກະຈັງ ໂສຕະໂພຕີຕິ. ໃນເວລາໂອກາດຕໍ່ໄປ ອາດຕະມາພາບຕາງໜ້າຄະນະສົງ ໂດຍຮັບສັນທາມະຕິຈາກປະທານໃຫຍ່ທັງສອງ ຄະນະສົງ ເຖລານຸເຖລະທຸກບາດທຸກອົງ ຈະໄດ້ສະແດງທຳມະເທດສະໜາອະນຸໂມທະນາທານ ນຳເຈົ້າພາບເຈົ້າສັດທາທີ່ໄດ້ ຮ່າງກອງບຸນກອງກຸສົນໃນມື້ນີ້ ເພື່ອແຈກເຂົ້າ ຫຼື ເຮັດບຸນອຸທິດຫາມື້ລາງ ພໍ່ອອກຄຳເຜີຍ ດາລາເພັດ ໃນເວລາໃນການທີ່ເພິ່ນໄດ້ຈາກໄປ ແລ້ວກະໄດ້ສົ່ງສະການເປັນອັນສຳເລັດເສັດສິ້ນແລ້ວ ເຮົາກໍໄດ້ມາເຮັດບຸນອີກຄັ້ງໜຶ່ງ ເພື່ອແຈກເຂົ້າເຮັດບຸນຫາເພິ່ນ. ໃນໂອກາດທີ່ເພິ່ນໄດ້ຈາກໄປ ເຮົາໄດ້ເຮັດຕາມປະເພນີຊາວພຸດເຮົາ ກໍຄືການສູດມາຕິກາ ສູດອະພິທຳ ແລ້ວກໍໄປສົ່ງສະການ ເພິ່ນກໍສູດມາຕິກາເຊັ່ນກັນ. ຫຼັງຈາກນັ້ນເຮົາກໍໄດ້ມາເຮັດບຸນອີກຄັ້ງ ມີການສູດມົງຄຸນ ເຊິ່ງເມື່ອວານກໍໄດ້ສູດກອງອັດຖະ ຕັ້ງກອງບຸນອີກ ແລ້ວກໍມື້ນີ້ແມ່ນຕັກບາດອີກ ລ້ວນແຕ່ເປັນບຸນທັງໝົດເນາະ ລ້ວນແຕ່ເປັນບຸນທັງໝົດ. ເຫຼົ່ານີ້ເປັນບຸນແລ້ວ ເຮົາກໍໄດ້ຢາດນ້ຳເນາະ ອຸທິດໄປຫາມື້ລາງຍາພໍ່ຄຳເຜີຍ ດາລາເພັດເນາະ ທີ່ເພິ່ນໄດ້ລະໂລກນີ້ໄປ ຕາມທາງພຸດທະສາສະໜາເນາະ ຕາມທາງພຸດທະສາສະໜາ ແລ້ວເມື່ອຈາກໄປເນາະ ເພິ່ນວ່າສົ່ງສະການ. ຄຳວ່າການໃນທີ່ນີ້ເນາະ ກໍຄືການຈາກໄປ ເພິ່ນວ່າ ບາງຄຳໃຊ້ແທນກັນໄດ້ເນາະ ເປັນຕົ້ນວ່າ ກາລັງກາລະເນາະ ກາລັງກາລະ ແປວ່າຕາຍຄືກັນເນາະ ແປວ່າຄວາມຕາຍ. ເພາະສະນັ້ນ ການກໍຄືວ່າແປວ່າໝົດ ໃນການໝົດເວລາໃນທີ່ນີ້ກໍໄດ້ເນາະ. ກາລັງມໍລະນະ ນີ້ກໍແປວ່າຕາຍຄືກັນເນາະ ແລ້ວກໍມໍລະນະລະລະກໍຄືຕາຍ. ເພາະສະນັ້ນເວລາສົ່ງສະການກໍຄືເຖິງການຂອງເພິ່ນແລ້ວ ເຮົາກໍໄດ້ໄປສົ່ງໄປເຫັນ. ຫຼັງຈາກນັ້ນເຮົາກໍໄດ້ມາພິຈາລະນາຊີວິດເຮົາເອງ ໂຕເຮົາເອງ ເປັນທາງພຸດທະສາສະໜານີ້ ລ້ວນແລ້ວແຕ່ເປັນການສອນຕົນເອງທັງໝົດເນາະ ເປັນການສອນຕົນເອງ ສິ່ງທີ່ເຮົາເຫັນເນາະ ເມື່ອໄປສົ່ງສະການ ເຮົາກໍໄດ້ເຫັນຄວາມບໍ່ທ່ຽງເນາະ ເຫັນຄວາມບໍ່ທ່ຽງ ເຫັນຄວາມທີ່ມື້ໃດມື້ໜຶ່ງເຮົາກໍຕ້ອງຈາກໄປເຊັ່ນນັ້ນເນາະ. ເມື່ອເຮົາເຫັນສິ່ງນີ້ແລ້ວ ເຮົາເປັນຊາວພຸດ ເພິ່ນວ່າໃຫ້ ເຮົາເຫັນຄວາມບໍ່ທ່ຽງ ເຮົາເຫັນວ່າມື້ໃດມື້ໜຶ່ງເຮົາຕ້ອງຈາກໄປແລ້ວ ເຮົາເປັນຊາວພຸດ ເພິ່ນວ່າໃຫ້ຂົນຂວາຍ ຮີບກະທຳບຸນເນາະ ຮີບກະທຳບຸນ ເພາະວ່າເພິ່ນວ່າມີແຕ່ບຸນ ມີແຕ່ຄຸນງາມຄວາມດີເທົ່ານັ້ນ ທີ່ຈະເປັນທີ່ຈັ້ງທີ່ເພິ່ງຂອງເຮົາທັງໝົດເນາະ ບໍ່ວ່າແຕ່ໃຜເນາະ ບໍ່ວ່າຈະເປັນສັດເດຍລະສານ ບໍ່ວ່າຈະເປັນຄົນດີຄົນຊົ່ວທັງໝົດນີ້ ລ້ວນແຕ່ມີແຕ່ບຸນ ມີແຕ່ກຸສົນທີ່ຈະເປັນທີ່ຈັ້ງທີ່ເພິ່ງ. ເພິ່ນຕັດເປັນພາສາປາລີວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ ເນາະ ເຊິ່ງແປຄວາມໝາຍກໍຄືວ່າ ບຸນເປັນທີ່ຈັ້ງທີ່ເພິ່ງຂອງສັດທັງຫຼາຍ ທີ່ຈາກໂລກນີ້ໄປສູ່ເບື້ອງໜ້າ ໄປສູ່ປະລະໂລກ. ເພິ່ນວ່າໂລກເບື້ອງໜ້ານີ້ ບໍ່ມີການເຮັດໄຮ່ເຮັດນາ ບໍ່ມີການເຮັດການຄ້າການຂາຍເນາະ ລ້ວນແລ້ວແຕ່ຢູ່ດ້ວຍອຳນາດແຫ່ງກຸສົນວິບາກເນາະ ກຸສົນວິບາກ ຫຼືວ່າວິບາກຂອງບຸນເນາະ ຫຼືວ່າຜົນຂອງບຸນເທົ່ານັ້ນເນາະ. ໃນຂະນະທີ່ເຮົາເປັນມະນຸດຢູ່ ເຮົາກະທຳບຸນ ກະທຳບຸນແລ້ວ ມັນຈະຜະລິດຜົນເນາະ ພາສາອັງກິດວ່າ fruition ເນາະ fruit ຫຼືວ່າ fruition ເຊິ່ງວ່າມັນເປັນວິບາກຂອງການກະທຳຂອງເຮົາ ຫຼືວ່າ effect ເນາະ cause and effect ເຮົາເຮັດໃນມື້ນີ້ ຜົນຂອງຈິດທີ່ເຮົາກະທຳດ້ວຍຈິດທີ່ເປັນກຸສົນ ຈະຜະລິດຄຸນງາມຄວາມດີ ສົ່ງຜົນຄຸນງາມຄວາມດີເນາະ ກໍຄືມີທີ່ຮອງຮັບເນາະ. ຖ້າຈິດທີ່ເປັນກຸສົນບໍ່ມີກຳລັງຫຼາຍ ກໍຈະໄປເກີດໃນພົບພູມທີ່ວ່າບໍ່ສູງປານໃດ ເພິ່ນວ່າເປັນເທວະດາ ກໍເປັນເທວະດາຊັ້ນຕ່ຳເນາະ. ເປັນເທວະດາຊັ້ນຕ່ຳ ບໍ່ເປັນເທວະດາຊັ້ນສູງເນາະ ເປັນພົມ ກໍເປັນພົມຊັ້ນຕ່ຳ ບໍ່ເປັນພົມຊັ້ນສູງເທົ່ານັ້ນ. ແຕ່ຖ້າເມື່ອໃດເຮົາເຮັດບຸນດ້ວຍຄວາມເຂົ້າໃຈເນາະ ດ້ວຍຄວາມເຂົ້າໃຈ ເຊື່ອໃນຜົນຂອງບຸນເນາະ ເຊື່ອໃນຜົນຂອງບຸນ ເຊື່ອໃນຜົນຂອງກຳ ແລ້ວເຮົາກໍຈະມີຜົນທີ່ເຕັມເມັດເຕັມໜ່ວຍເນາະ ໄປເກີດໃນພົບພູມທີ່ດີ ກໍໄດ້ເປັນພົບພູມທີ່ສູງ ເປັນເທວະດາກໍເປັນເທວະດາຊັ້ນສູງ ເພິ່ນວ່າ ບໍ່ໄປເປັນລູກນ້ອງຂອງເທວະດາ ເພິ່ນວ່າ ບໍ່ເປັນລຸກຂະເທວະດາກໍບໍ່ໄດ້ເປັນເນາະ ໄປເກີດໃນພົບພູມທີ່ດີ ເປັນຕົ້ນວ່າໄປເກີດໃນສະຫວັນຊັ້ນດຸສິດຊີ້ ລ້ວນແລ້ວແຕ່ເປັນທີ່ເກີດຂອງສັດບຸລຸດ ຫຼືວ່າຄົນດີໃນສະໄໝພຸດທະການທັງຫຼາຍ ມີນາງວິສາຂາ ອະນາຖາປິນທິກະເສດຖີ ເປັນຕົ້ນ ເຊິ່ງເຂົາເຫຼົ່ານັ້ນລ້ວນໄປເກີດຢູ່ໃນສະຫວັນຊັ້ນດຸສິດ. ເຮົາມີໂອກາດໄປເກີດຫັ້ນແລ້ວ ເພິ່ນວ່າໄດ້ພົບພະເຈົ້າ ແລ້ວຖາມທຳມະ ຖາມຂໍ້ທຳຕ່າງໆແລ້ວ ມີຄວາມເຂົ້າໃຈ ແລ້ວເພິ່ນວ່າເມື່ອພະສີອະລິຍະເມດໄຕມາຕັດສະຮູ້ເປັນພະພຸດທະເຈົ້າ ເຮົາໄດ້ຟັງທຳຈາກເພິ່ນອີກ ເຮົາກໍຈະບັນລຸເຂົ້າສູ່ນິບພານໄດ້ ເພິ່ນວ່າ. ອັນນັ້ນແມ່ນຜົນຂອງບຸນທີ່ເຮົາກະທຳດ້ວຍຄວາມເຂົ້າໃຈ. ເມື່ອເຮົາຮູ້ຄວາມບໍ່ທ່ຽງ, ຮູ້ຜົນຂອງບຸນ, ຮູ້ໃນສິ່ງທີ່ເຮົາກະທຳບຸນ ແລະ ຈະໄດ້ຜົນແລ້ວ, ເຮົາມາທຳບຸນໃຫ້ມັນຖືກ, ເຮົາມາທຳບຸນໃຫ້ມັນຖືກ. ເຊິ່ງໃນໂອກາດ ຄົນລາວເຮົາສ່ວນຫຼາຍແມ່ນກະທຳໃນຍາມເຊັ່ນນີ້ແຫຼະເນາະ, ມີຄົນຕາຍ ມີຄົນອັນນັ້ນແລ້ວ ເຮົາກໍຈະໄດ້ຮັບກະທຳບຸນ. ຢູ່ໆແລ້ວມາທຳບຸນນີ້ບໍ່ຄ່ອຍມີເນາະ. ສ່ວນຫຼາຍກໍຈະມີງານບຸນ ທາງວັດເຮົາກໍຈັດທຸກປີ ທຸກເດືອນເນາະ, ຈຶ່ງໄດ້ໃຫ້ອອກຕົນຍາດໂຍມໄດ້ກະທຳບຸນ ກະທຳທານ ໂດຍສະເພາະທານ ເຮົາເນັ້ນຫຼາຍເນາະ. ຂັ້ນສູງໄປກວ່ານັ້ນນີ້ບໍ່ຄ່ອຍເນັ້ນປານໃດເນາະ, ແຕ່ກະເຮັດ ສ່ວນຫຼາຍກໍເຮັດໄດ້ເນາະ ເປັນຕົ້ນ ທານແລ້ວຕ້ອງສູງຂຶ້ນໄປກວ່ານັ້ນ ກໍຄືຮັກສາສິນເນາະ. ສິນຂອງຊາວພຸດມີແຕ່ຫ້າຂໍ້ ຫ້າຂໍ້. ຂອງສາສະໜາອື່ນ ຂອງຄຣິສຕຽນ ເຂົາມີຮອດ 10 ຂໍ້ເນາະ Ten Commandment ເພິ່ນວ່າ. ແຕ່ພຸດເຮົານີ້ມີແຕ່ຫ້າຂໍ້ ເວັ້ນຈາກການຂ້າສັດ, ເວັ້ນຈາກການລັກຊັບ, ເວັ້ນຈາກການປະພຶດຜິດໃນກາມ, ເວັ້ນຈາກການເວົ້າຕົວະ, ເວັ້ນຈາກການດື່ມສຸລາເມໄລອັນເປັນເຄື່ອງໃຫ້ເກີດຄວາມປະໝາດ. ເມື່ອເຮົາເຮັດໄດ້ ເຮົາກະບໍ່ຜິດລະບຽບວິໄນ, ບໍ່ຜິດກົດໝາຍບ້ານເມືອງຫຍັງ, ເຮົາກະຢູ່ແບບຜາສຸກ ເພິ່ນວ່າ. ສີເລນະ ສຸຄະຕິງ ຍັນຕິ ເພິ່ນວ່າ ສິນຈະນຳຄວາມສຸກມາໃຫ້. ສີເລນະ ໂພຄະສຳປະທາ ສິນຈະນຳໂພຄະສົມບັດມາໃຫ້. ສີເລນະ ນິບພຸຕິງ ຍັນຕິ ສິນຈະນຳເຮົາໄປສູ່ນິບພານໄດ້. ອັນນີ້ເອີ້ນວ່າຜົນຂອງສິນເນາະ. ທານນີ້ກໍຄືໄດ້ກ່າວມາວ່າແລ້ວ ວ່າຜົນຂອງທານນີ້ເຮົາໄປເກີດໃນພົບພູມທີ່ດີເນາະ. ແຕ່ວ່າຄັນເຮົາບໍ່ຮັກສາສິນ ໄປເກີດ ຄັນເຮົາບໍ່ຮັກສາສິນ ອັນນີ້ແມ່ນເພິ່ນກ່າວຢູ່ໃນຕຳລາເລີຍວ່າ ເຮົາມີແຕ່ທານແລ້ວບໍ່ມີສິນ ໄປເກີດເປັນສັດເດຍລະສານກໍໄດ້ເນາະ. ມີສິດໄປເກີດເປັນສັດເດຍລະສານໄດ້ ເພາະວ່າບໍ່ຮັກສາສິນເນາະ. ເພາະສະນັ້ນມີທານແລ້ວຕ້ອງມີສິນນຳ, ຮັກສາສິນສຳຄັນເນາະ. ແລ້ວກະສູງໄປກວ່ານັ້ນກໍແມ່ນພາວະນາ. ການພາວະນານີ້ສຳຄັນຍິ່ງໄປກວ່ານັ້ນອີກ ເພິ່ນວ່າ ພາວະນານີ້ມີສອງແບບ ສະມະຖະພາວະນາກັບວິປັດສະນາພາວະນາ. ສະມະຖະພາວະນານີ້ ເຮົາຕັ້ງຈິດໃຫ້ໝັ້ນ, ຕັ້ງຈິດໃຫ້ໝັ້ນ, ເອົາອາລົມ ເອົາຈິດຂອງເຮົາມາຢູ່ລົມຫາຍໃຈກໍໄດ້ເນາະ ຫຼືວ່າເອົາຈິດເຮົາມາຢູ່ໃນອາລົມໃດອາລົມໜຶ່ງ ບໍ່ໃຫ້ມັນປ່ຽນໄວເນາະ. ເມື່ອມັນປ່ຽນໄວ ເຮົາກໍຈະໄຫຼໄປຕາມມັນ. ແຕ່ຖ້າເຮົາຄຸມມັນຢູ່ໃນອາລົມດຽວໄດ້ ອັນນີ້ເອີ້ນວ່າສະມະຖະເນາະ. ແຕ່ວິປັດສະນານີ້ມັນໄປທຸກອາລົມເນາະ ແຕ່ວ່າຮູ້ທັນເນາະ. ບໍ່ວ່າຈະຄິດຊົ່ວ ເຮົາກໍຮູ້ວ່າຊົ່ວ, ບໍ່ວ່າຈະຄິດເລື່ອງຄວາມໂກດ ກໍຮູ້ໃຫ້ຮູ້ທັນ. ຮູ້ທັນປຶບ ສະຕິທັນປັບເນາະ, ສະຕິລະນຶກຮູ້ທັນປຶບ ແລ້ວລະສິ່ງທີ່ມັນຊົ່ວ, ລະສິ່ງທີ່ມັນເປັນຄວາມໂກດ. ອັນນີ້ເອີ້ນວ່າວິປັດສະນາ, ເຫັນຕາມຄວາມເປັນຈິງ. ເພາະວ່າອາລົມໃດ ເກີດຂຶ້ນ ໂລບ ໂກດ ຫຼົງ ຕ່າງໆເກີດຂຶ້ນ ກໍຮູ້ທັນ ຮູ້ທັນປຸບ ລະລະປັບ ອັນນີ້ເອີ້ນວ່າວິປັດສະນາ ອັນນີ້ເອີ້ນວ່າສຳຄັນເນາະ. ແລ້ວເລິກໄປກວ່ານັ້ນ ແມ່ນພິຈາລະນາຮ່າງກາຍ ພິຈາລະນາສັງຂານເຮົາເອງເນາະ ໃນໂຕເຮົາເອງ ຕັ້ງແຕ່ເກີດມາ ເພິ່ນວ່າ ພະພຸດທະເຈົ້າອຸປະມາວ່າເໝືອນເວລາຄົນເຮົາເກີດມາ ເພິ່ນອຸປະມາໄວ້ ບໍ່ຕ່າງຫຍັງກັບສັດທີ່ຖືກເຂົາປ້ອງໄປສູ່ໂຮງຂ້າສັດ ເພິ່ນວ່າ ຕັ້ງແຕ່ເກີດມາເລີຍເນາະ. ເຮົາຍ່າງ ເຮົາເກີດມາປຶບ ເຮົາກໍໃຫຍ່ມາ ໃຫຍ່ມາແລ້ວກໍແກ່ເນາະ ແກ່ແລ້ວກໍເຈັບ ກໍປ່ວຍ ແລ້ວກໍຕາຍໄປ. ເພິ່ນວ່າບໍ່ຕ່າງຫຍັງກັບຖືກປ້ອງໄປໂຮງຂ້າສັດ ເພິ່ນວ່າ ມະນຸດເຮົານີ້ ເພາະວ່າຈັ່ງໃດມັນກໍໄປຮອດໂຮງຂ້າສັດຢູ່ແລ້ວ. ເພາະສະນັ້ນມີຫຍັງທີ່ຈະເປັນທີ່ຕັ້ງທີ່ຕົນ ແມ່ນບໍ່ມີ ມີແຕ່ບຸນ ມີແຕ່ກຸສົນເທົ່ານັ້ນ. ເມື່ອບຸນກຸສົນທີ່ເຮົາເຮັດເກີດດ້ວຍທານ ດ້ວຍສິນ ດ້ວຍພາວະນາ ເຮົາກໍເຮັດທານ ເຮັດສິນ ເຮັດພາວະນາຢູ່ເລື້ອຍໆ ແລ້ວບຸນເຮົາກໍຈະຫຼາຍຂຶ້ນ ຫຼາຍຂຶ້ນເລື້ອຍໆ ບໍ່ໃຫ້ມັນຂາດ ບໍ່ໃຫ້ມັນດ່າງ ບໍ່ໃຫ້ມັນປ້ອຍ ບໍ່ໃຫ້ສິ່ງອື່ນມາແຊກແຊງ. ເມື່ອເຮັດບຸນມື້ດຽວ ເພິ່ນວ່າ ເຮັດບາບແລ້ວຈັກມື້ ເປັນອາທິດສອງອາທິດ ກັບມາເຮັດບຸນເທື່ອໜຶ່ງ. ບາງທີບາງຄົນນີ້ປີໜຶ່ງເຮັດບຸນມື້ດຽວເນາະ ແລ້ວກໍມາສູດມົນຂ້າມປີມື້ດຽວກໍມີນັ້ນນະເນາະ. ເພິ່ນວ່າຕ້ອງສະສົມບຸນຫຼາຍໆເນາະ ສະສົມບຸນຫຼາຍໆ ເຮັດບຸນເລື້ອຍໆ ຈຶ່ງມີຜົນເນາະ. ບໍ່ແມ່ນໄປສະສົມບາບເລື້ອຍໆ ມາເຮັດບຸນມື້ດຽວ ແລ້ວຂໍໃຫ້ຖືກລອດເຕີຣີ 100 ລ້ານ ຈັ່ງຊີ້ກໍເຮັດໄດ້ຍາກເນາະ ຍາກ. ແລ້ວກໍອາດຕະມາເທດເລື້ອຍໆເນາະ ທາງມາແຫ່ງບຸນມີ 10 ປະການເນາະ. ໜຶ່ງກໍທານເນາະ ທານະໄມ ບຸນສຳເລັດດ້ວຍການໃຫ້ທານ, ສີລະໄມ ບຸນສຳເລັດດ້ວຍການຮັກສາສິນ, ພາວະນາໄມ ບຸນສຳເລັດດ້ວຍການພາວະນາ, ອາປັດຈະຍະໄມ ບຸນສຳເລັດດ້ວຍການປະພຶດອ່ອນນ້ອມຕໍ່ພໍ່ຕໍ່ແມ່ ຕໍ່ຄູບາອາຈານ ຕໍ່ພະພິກຂຸສົງ ຕໍ່ຜູ້ມີພະຄຸນທັງຫຼາຍ, ອາປັດຈະຍະໄມ. ປະຕິທານະໄມ ບຸນສຳເລັດດ້ວຍການແບ່ງເນາະ ຫຼືບຸນສຳເລັດດ້ວຍການອຸທິດ ກໍຄືເຮົາເຮັດໃນມື້ນີ້ເນາະ ເຮົາເຮັດແລ້ວ ໄດ້ບຸນສ່ວນເຮົາແລ້ວ ເຮົາຢາກນຳອຸທິດໄປຫາມື້ລາງແມ່ພໍ່ຄຳເປີຍເນາະ ເພິ່ນກໍຈະໄດ້ສ່ວນບຸນນັ້ນ ເອີ້ນວ່າປະຕິທານະໄມເນາະ. ແລ້ວກໍປັດຕານຸໂມທະນາໄມ ບຸນສຳເລັດດ້ວຍການອະນຸໂມທະນາ. ເຮົາບໍ່ເປັນເຈົ້າພາບໄດ້ເນາະ ແຕ່ວ່າເຮົາອະນຸໂມທະນາ ດີໃຈນຳແມ່ເພິ່ນ ເພິ່ນເຮັດບຸນໄດ້ ຕັ້ງກອງພັດທະເນາະ ຖວາຍເຄື່ອງໄທຍະທານ ຕັກບາດ ຢາດນ້ຳ ເຄື່ອງປັດໄຈຍະສີ່ເນາະ ໃຫ້ພະພິກຂຸສົງຫຼາຍວັດມາຮ່ວມກັນ ເພິ່ນເຮັດໄດ້ເນາະ ອະນຸໂມທະນານຳເດີ ຍໍມືສາທຸ. ເຮົາກໍໄດ້ສ່ວນບຸນນັ້ນ ເອີ້ນວ່າປັດຕານຸໂມທະນາໄມ. ທຳມະສະວະນະໄມ ບຸນສຳເລັດດ້ວຍການຟັງທຳ. ເຮົາຟັງທຳ ທຸກມື້ນີ້ບໍ່ຈຳເປັນຕ້ອງມີພະມານັ່ງເທດກໍມີ. ເຮົາເປີດຢູທູບເນາະ ເປີດຢູທູບ ເປີດອິນເຕີເນັດ ແລ້ວຟັງ ຫາຟັງທຳມະ. ອັນນີ້ກໍສະຫງົບຈິດສະຫງົບໃຈ ສ້າງຄວາມເຂົ້າໃຈ ສ້າງປັນຍາໄດ້ຄືກັນເນາະ. ຄັນເຮົາໄປຟັງຂ່າວໂລກແລ້ວບໍ່ສິ້ນສຸດເນາະ ສົງຄາມຕີກັນ ຢູ່ນັ້ນຢູ່ນີ້ ບາງເທື່ອເຮັດໃຫ້ເຮົາຢ້ານ ແລ້ວກໍສຸດທ້າຍບໍ່ມີຄວາມສະຫງົບພາຍໃນຊ້ຳເນາະ. ແຕ່ຄັນເຮົາຟັງທຳມະແລ້ວ ນອນກໍສະບາຍ ຫຼັບ ບາງເທື່ອເປີດທຳມະປະໄວ້ ຫຼັບສະບາຍເນາະ ຕື່ນມາກໍສະບາຍ. ແຕ່ເປີດຂ່າວນີ້ ໂອ້ຍ ມັນຄືຊິມາຮອດໜ້າເຮືອນນີ້ເນາະ ບາງເທື່ອ ແຕ່ສຸດທ້າຍມັນກໍບໍ່ປານນັ້ນດອກເນາະ. ອັນນີ້ເອີ້ນວ່າທຳມະເນາະ ເຮັດໃຫ້ໃຈເຮົາສະຫງົບໄດ້ ເອີ້ນວ່າທຳມະສະວະນະໄມ ບຸນສຳເລັດດ້ວຍການຟັງທຳ. ທຳມະເທສະນາໄມ ບຸນສຳເລັດດ້ວຍການສະແດງທຳ. ນີ້ຄືອາດຕະມາເທດຢູ່ນີ້ກໍ ອາດຕະມາກໍໄດ້ບຸນເນາະ ຫຼືແອວຕົນຍາດໂຍມມີຄວາມເຂົ້າໃຈສ່ວນໃດສ່ວນໜຶ່ງ ສອນລູກສອນຫຼານ ນີ້ກໍໄດ້ບຸນຄືກັນເນາະ ເອີ້ນວ່າທຳມະເທສະນາໄມ. ແລ້ວກໍຕົວສຸດທ້າຍແມ່ນທິດຖຸສຸກຳເນາະ ຫຼືວ່າທິດຖິສຸກຳ ແປຄວາມວ່າເຮັດຄວາມເຫັນເຮົາໃຫ້ຖືກຕ້ອງເນາະ. ການເຮັດຄວາມເຫັນໃຫ້ຖືກຕ້ອງນີ້ໄດ້ບຸນຫຼາຍກວ່ານັ້ນອີກ. ສ່ວນຫຼາຍເຮົາເຫັນຜິດເນາະ ເຫັນຜິດ ເປັນຕົ້ນວ່າເຫັນຜິດບາງຢ່າງນີ້ ບູຊາພະຍານາກນີ້ໄດ້ບຸນຫຼາຍກວ່າໃຫ້ສັງຄະທານອີກ ຈັ່ງຊີ້ນະເນາະ. ເຮົາກໍ ໂອ້ ເຮັດບວງສວງພະຍານາກ ບໍ່ໝົດເງິນບໍ່ແມ່ນໜ້ອຍ ຄິດວ່າສິ່ງນັ້ນໄດ້ບຸນຫຼາຍກວ່າສັງຄະທານ ຈັ່ງຊີ້ນະເນາະ. ບາງທີນີ້ບໍ່ສູ້ຮອດຖວາຍສັງຄະທານເລັກນ້ອຍເນາະ ເລື່ອງນັ້ນ. ອັນນີ້ແມ່ນເຮົາເຮັດຄວາມເຫັນໃຫ້ຖືກຕ້ອງ ຫຼື ເຊື່ອໃນບາງຢ່າງເນາະ ຢ່າງບາງລັດທິ ເພິ່ນວ່າຂ້າສັດບວງສວງໄດ້ບຸນ ຈັ່ງຊີ້ນະເນາະ. ໂອ້ ລົງງົວລົງຄວາຍບໍ່ແມ່ນຫຼາຍພັນໂຕເນາະ. ອັນນີ້ແມ່ນຄວາມເຫັນຜິດ ທີ່ເຮົາເຮັດໃຫ້ຖືກແລ້ວຈຶ່ງໄດ້ບຸນເນາະ. ເຮັດຄວາມເຫັນໃຫ້ຖືກຕ້ອງ ແມ່ນເປັນທາງມາແຫ່ງບຸນອັນເລິກເຊິ່ງ ອັນຍິ່ງໃຫຍ່ເນາະ. ອັນນັ້ນແມ່ນທາງມາແຫ່ງບຸນ 10 ປະການເນາະ ທີ່ເຮົາຊາວພຸດເຮົາເຮັດໄດ້ທາງໃດທາງໜຶ່ງເນາະ. ບໍ່ແມ່ນທາງໃດ ມື້ໃດກໍເຮັດທານຢ່າງດຽວ ສິນບໍ່ຮັກສາ ພາວະນາບໍ່ເຮັດ ຈັ່ງຊີ້ກໍບໍ່ໄດ້ຜົນຈັກເທື່ອເນາະ. ເພາະສະນັ້ນໃນໂອກາດມື້ນີ້ເຮົາກໍໄດ້ເຮັດຄົບຖ້ວນທຸກປະການເນາະ ເຮັດທານ ຮັກສາສິນ ແລ້ວກໍພາວະນາໄປນຳເນາະ. ແລ້ວກໍຂໍໃຫ້ສ່ວນບຸນກຸສົນທີ່ເຮົາມາໂຮມກັນເຮັດນີ້ ເປັນພະລັງບຸນໄປຮອດໄປເຖິງດວງຈິດດວງວິນຍານຂອງຍາພໍ່ຄຳເປີຍ ດາລາເພັດ. ຫາກຕົກທຸກກໍຂໍໃຫ້ພົ້ນຈາກທຸກ ຫາກເປັນສຸກກໍຂໍໃຫ້ສຸກຍິ່ງຂຶ້ນໄປ. ແລະຂໍໃຫ້ເຮົາທຸກຄົນທຸກທ່ານໄດ້ຄວາມສະຫງົບພາຍໃນ ໄດ້ຄວາມສຸກໃນປັດຈຸບັນຂະນະ ມີຄວາມສຸກ ຄວາມຈະເລີນ ສຸກກາຍ ຫາຍພະຍາດໂລຄາ ປາດຖະໜາສິ່ງໜຶ່ງປະການໃດທີ່ຊອບປະກອບດ້ວຍທຳ ຂໍຄວາມປາດຖະໜາຂອງເຮົາທຸກຄົນທຸກທ່ານຈົ່ງພະລັນສຳເລັດ ພະລັນສຳເລັດ ພະລັນສຳເລັດດ້ວຍກັນທຸກຄົນທຸກທ່ານດ້ວຍເທີ້ນ. ສາທຸ. ໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຳເມນະ ອຸປັດຊາຍະ ຄຸນຸດຕະລາ ອາຈາລິຍຸປະກາລາຈະ ມາຕາປິຕາຈະ ຍາຕາກາ ປິຍະມາມັງ ສຸລິໂຍ ຈັນທິມາລາຈະ ກຸນະວັນຕາ ນາລາປິຈະ ບຣຳມະມາລາຈະ ອິນດາ ຈະຕຸໂລກະປາລາຈະ ເທວະຕາ ຍະໂມ ມິຕາ ມະນຸດສາຈະ ມັດສະຕາ ເວລິກາປິຈະ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈະ ຕິວິທັງ ເພັນຕຸ ຂີປັງ ປະເພທະໂວ ມາຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດເດເສນະ ຈະ ຂີປາຫັງ ສຸລະເພ ເຈວະ ຕະນຸປະທານະ ເຈຕະນັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບານະໂຕ ມະມັງ ນະສັນຕຸ ສັບພະທາ ເຍວະ ຍັດຖະ ສະໂຕ ພະເວ ພະເວ ອຸຈຸຈິດຕັງ ສະຕິປັນຍາ ສັນເລໂຄ ວິລິຍັມພິນາ ມາລາ ລະພັນຕຸ ໂນກາສັງ ກາຕຸງ ຈາລິເຍສຸ ເມ ພຸດທາທິປະວະໂລ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂລ ມະມັງ ເຕໂສ ທຳມານຸພາເວນະ ມາໂລກັສສະ ນະມັນຕຸ ມາ ທຸກຂະປັດຕາຈະ ນິທຸກຂາ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເມຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນໝົດທັງສິ້ນ ອະເວລາ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນແກ່ກັນແລະກັນເລີຍ. ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນໝົດທັງສິ້ນ ອະພະຍາປັດຊາ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ. ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸ ຍ ດ້ວຍກັນໝົດທັງສິ້ນ ອະນີກາ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສັບເພ ສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍ ດ້ວຍກັນໝົດທັງສິ້ນ ສຸຂີ ອັດຕານັງ ປະລິຫາຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນນັ້ນດ້ວຍເຖີດ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິພຸດທັງສະລະນັງຄັດສາມິ ທຸຕິຍຳປິທຳມັງສະລະນັງຄັດສາມິ ທຸຕິຍຳປິສັງຄັງສະລະນັງຄັດສາມິ ຕະຕິຍຳປິພຸດທັງສະລະນັງຄັດສາມິ ຕະຕິຍຳປິທຳມັງສະລະນັງຄັດສາມິ ຕະຕິຍຳປິສັງຄັງສະລະນັງຄັດສາມິ. ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຕັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ສຳມາທິນີ ສັນທາພຸດທັນຕັງ ມະນິເມຂະລາ ອຸທິຕະໂຄລະສະເສນະມາລັງ ດານາທິທຳມາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ. ຕິເລກະມະພິໂຍຊິຕະສາ ປະລັນຕິງ ໂຄລັມປະນາລະວະກະມາຂະມະທາຕະຍັກຂັງ ຂັນຕິສຸຂັນຕາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ. ກິລິງ ກັດສະວະລັງ ອະພິນັນຕະພູຕັງ ອາວາຕິຍາ ທຳມະສະນີວະ ສຸທາລຸນັນຕັງ ເມດຕຳບຸເສກາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ. ອຸ ຄິດຕະຂາກະມະທິນາທາ ສຸທາລຸນັນຕັງ ທາວັນຕິໂຍຊະນະປະທັງຄຸລິມາລະວັນຕັງ ອິດທິພິສັງຄະຕະມະໂນ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ. ກັດຕະວານະ ກັດທາມຸທະລັງ ອິວະ ກັບພິນີຍາ ສິນຈາຍະ ທຸດທະວະຈະນັງ ຈະນະກາຍະມັດເສ ສັນເຕນະ ໂສມະວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ. ວິຫາຍະ ມະຕິສັດຈະປະວາທະເກຕຸງ vādābhiropitamanaṃ atiandhabhūtaṃ paññāpadīpajalito jitavā munindo tantejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ puttena therabhujagena damāpayanto iddhūpadesavidhinā jitavā munindo tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ brahmaṃ visuddhijutimiddhibakābhidhānaṃ ñāṇāgadena vidhinā jitavā munindo tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni mokkhaṃ sukhaṃ adhigameyya naro sapañño. Nātho hitāya sabbapāṇinaṃ pūretvā pāramī sabbā patto sambodhimuttamaṃ etena saccavajjena hotu te jayamaṅgalaṃ. Jayanto bodhiyā mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. Jayanto bodhiyā mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. Mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. ລອງ ຕອນມັນໝົດແຮງໄປແລ້ວ ໝົດແຮງແລ້ວ ໝົດແຮງແລ້ວ. ຮັລໂຫຼ ກໍສຳລັບການພັດຈັດເສັດພິທີການພັດຮຽບຮ້ອຍແລ້ວເນາະ ກໍຂໍເຊີນຕໍ່ໄປນີ້ ແຕ່ວ່າລາຍການຂອງເຮົາອາທິດໜ້ານີ້ ວັນທີ 25 ອາທິດໄໜເນາະ ວັນທີ 25 ວັນທີ 24 ແມ່ນມື້ຫ້າງາ ວັນທີ 25 ແມ່ນລາຍການບຸນກອງອັດຖະມະຫາສາມັກຄີຂອງວັດພະຍອດແກ້ວຂອງເຮົາ. ສະນັ້ນກໍຂໍເຊີນຍາດ